ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 14 ເດືອນພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ກອງປະຊຸມໃຫຍ່ຄັ້ງທີ 11 ສະຫະພັນແມ່ຍິງກະຊວງຍຸຕິທຳ. ກອງປະຊຸມໃຫຍ່ຄັ້ງທີ 11 ສະມາຊິກແມ່ຍິງສະຫະພັນແມ່ຍິງກະຊວງຍຸຕິທຳ ໄດ້ຈັດຂຶ້ນໃນວັນທີ 13 ພຶດສະພາ ປີ 2025 ທີ່ສຳນັກງານກະຊວງຍຸຕິທຳ, ເປັນປະທານຂອງທ່ານນາງ ດວງມະນີ ລາວມ້າວ ປະທານສະຫະພັນແມ່ຍິງກະຊວງຍຸຕິທຳ, ມີທ່ານ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຍຸຕິທຳ, ມີທ່ານນາງ ຈັນສຸດາ ພອນທິບ ຮອງປະທານສູນກາງສະຫະພັນແມ່ຍິງລາວ, ບັນດາຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສາຍຄິດ ວິສີສົມບັດ ຮອງປະທານສະຫະພັນແມ່ຍິງກະຊວງຍຸຕິທຳ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກຕໍ່ກອງປະຊຸມ, ໂດຍຍົກໃຫ້ເຫັນຜົນງານການເຄື່ອນໄຫວຂອງເອື້ອຍນ້ອງແມ່ຍິງໃນ 5 ປີຜ່ານມາ ຄືປີ 2020 ຫາ 2024 ແລະ ແຜນພັດທະນາແມ່ຍິງໃນ 5 ປີຕໍ່ໜ້າ 2025 ຫາ 2030. ເຊິ່ງໃນ 5 ປີຜ່ານມາ, ຄະນະສະຫະພັນແມ່ຍິງໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແມ່ຍິງຕົນໃນຜ່ານມາ ແລະ ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ເອື້ອຍນ້ອງແມ່ຍິງ, ຊຸກຍູ້ຂະບວນການ ເນື້ອໃນຂໍ້ແຂ່ງຂັນ 3 ດີ, ແຜນພັດທະນາແມ່ຍິງ 5 ປີ, ລັດຖະທຳມະນູນ, ກົດໝາຍທີ່ພົວພັນເຖິງການພັດທະນາ ແລະ ປົກປ້ອງສິດຜົນປະໂຫຍດແມ່ຍິງ ແລະ ເດັກ. ນອກນີ້ຍັງໄດ້ເອົາໃຈໃສ່ຂະຫຍາຍສະມາຊິກແມ່ຍິງ, ເຊິ່ງມາຮອດປັດຈຸບັນທົ່ວກະຊວງມີສະມາຊິກແມ່ຍິງສະຫະພັນແມ່ຍິງທັງໝົດ 122 ຄົນ, ເປັນສະມາຊິກພັກ 101 ຄົນ, ມີ 10 ໜ່ວຍ ແລະ ໜຶ່ງຮາກຖານສະຫະພັນແມ່ຍິງຂຶ້ນກັບ. ຄະນະສະຫະພັນແມ່ຍິງໄດ້ຊຸກຍູ້ໃຫ້ສະພາທະນາຍຄວາມລາວ ເພື່ອຂະຫຍາຍເປັນໜ່ວຍສະຫະພັນແມ່ຍິງໃນຕໍ່ໜ້າ, ເອົາໃຈໃສ່ຊຸກຍູ້ໃຫ້ສະມາຊິກແມ່ຍິງໃຫ້ໄດ້ຮັບການຍົກລະດັບຂັ້ນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ສະມາຊິກແມ່ຍິງກວ່າ 90 ສ່ວນຮ້ອຍໄດ້ປະກອບສ່ວນ ມີຜົນງານພົ້ນເດັ່ນໃນແຕ່ລະປີ ທີ່ໄດ້ຮັບການປະກອບສ່ວນສ້າງສາພັດທະນາປະເທດຊາດ, ຈຶ່ງໄດ້ຮັບການຍ້ອງຍໍ ຄືໃນ 5 ປີຜ່ານມາ ໄດ້ຮັບຫຼຽນໄຊແຮງງານຊັ້ນ 2 ຈຳນວນໜຶ່ງໜ່ວຍ, ຊັ້ນ 3 ຈຳນວນສາມໜ່ວຍ, ໃບຍ້ອງຍໍລັດຖະບານ 360 ໜ່ວຍ, ໃບຍ້ອງຍໍລັດຖະມົນຕີກະຊວງ 1650 ໃບ ແລະ ໃບຍ້ອງຍໍຈາກສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມ ແລະ ກຳມະບານລາວຈຳນວນໜຶ່ງ. ໄດ້ປະກອບສ່ວນຢ່າງຕັ້ງໜ້າໃນການບໍລິການໃຫ້ຄຳປຶກສາ, ຈັດຝຶກອົບຮົມ ແລະ ແກ້ໄຂບັນຫາ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ ໄດ້ 127 ຄັ້ງ, 1143 ຄົນ, ຍິງ 712 ຄົນ, ໃຫ້ການຊ່ວຍເຫຼືອທາງດ້ານກົດໝາຍ 4924 ເທື່ອຄົນ ແລະ ໃຫ້ບໍລິການທັງໝົດ 120,512 ຄົນ. ປະກອບສ່ວນລົງໂຄສະນາເຜີຍແຜ່ກົດໝາຍ ແລະ ຕັ້ງໂຕະໃຫ້ຄຳປຶກສາແບບເຄື່ອນທີ່ໄດ້ 547 ຄັ້ງ, ມີຜູ້ເຂົ້າຮ່ວມ 20,692 ຄົນ, ໃຫ້ຄຳປຶກສາດ້ານກົດໝາຍໂດຍບໍ່ເສຍຄ່າ ພາຍໃຕ້ການສະໜັບສະໜູນງົບປະມານຈາກອົງການຈັດຕັ້ງສາກົນ ແລະ ຕ່າງປະເທດ, ສາມາດເຄື່ອນໄຫວໄດ້ 148 ເມືອງ. ສ່ວນທິດທາງແຜນການ 5 ປີຕໍ່ໜ້າ, ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງ, ປັບປຸງການຈັດຕັ້ງໃຫ້ມີຄວາມໜັກແໜ້ນທາງດ້ານບຸກຄະລາກອນ ແລະ ເຂັ້ມແຂງທາງດ້ານການຈັດຕັ້ງ, ຊຸກຍູ້ສົ່ງເສີມໃຫ້ສະມາຊິກເຂົ້າຮ່ວມຂະບວນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາຂອງກະຊວງຍຸຕິທຳ, ເພື່ອສ້າງໃຫ້ສະມາຊິກແມ່ຍິງທຸກຄົນມີແບບແຜນການດຳລົງຊີວິດທີ່ປອດໃສ ແລະ ຖືກຕ້ອງຕາມກົດໝາຍ. ໃນກອງປະຊຸມຍັງໄດ້ປ່ອນບັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ 13 ທ່ານ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາທ່ານນາງ ເກມອຸລາ ໄຊຍະວົງ ເປັນປະທານ, ເລືອກເອົາທ່ານນາງ ເພັດສະໄໝ ໄຊມົງຄຸນ ເປັນຮອງປະທານ, ເລືອກເອົາທ່ານນາງ ລົດຈະນາ ເຂັມທອງ ເປັນຮອງປະທານ ທັງເປັນປະທານກວດກາ ແລະ ທ່ານນາງ ຄຳສະໄໝ ຈັນສະໝອນ ປັນຮອງປະທານກວດກາ. ນອກນີ້, ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນສາມທ່ານ ແລະ ສຳຮອງໜຶ່ງທ່ານ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນແມ່ຍິງລາວທົ່ວປະເທດ, ພ້ອມທັງຮັບຟັງການໂອ້ລົມໃຫ້ທິດແນວທາງຈາກຄະນະປະທານກອງປະຊຸມຕື່ມອີກ. ທ່ານນາງ ສຸນທອນ ໄຊຍະຈັກ ລົງຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນ. ໃນທ້າຍອາທິດທີ່ຜ່ານມານີ້, ທ່ານນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນ, ໂດຍມີທ່ານ ພອຍຄຳ ຮຸ່ງບຸນຍວງ ເຈົ້າແຂວງໄຊສົມບູນ ພ້ອມດ້ວຍຄະນະ ໃຫ້ການຕ້ອນຮັບດ້ວຍຄວາມອົບອຸ່ນ. ຈາກນັ້ນ, ທ່ານເຈົ້າແຂວງໄຊສົມບູນກໍໄດ້ລາຍງານສະພາບລວມຂອງວຽກງານຕ່າງໆ ພາຍໃນແຂວງໃຫ້ທ່ານນາງ ສຸນທອນ ໄຊຍະຈັກ ໄດ້ຮັບຊາບ. ຈາກນັ້ນ, ທ່ານນາງ ສຸນທອນ ໄຊຍະຈັກ ກໍໄດ້ສືບຕໍ່ເຮັດວຽກຮ່ວມກັບສະພາປະຊາຊົນແຂວງໄຊສົມບູນ ທີ່ຫ້ອງປະຊຸມຫ້ອງວ່າການແຂວງ, ໂດຍໄດ້ເຂົ້າຮ່ວມຂອງທ່ານ ແດງ ປະທຸມທອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີທ່ານຮອງເຈົ້າແຂວງ, ຄະນະປະຈຳພັກແຂວງ ພ້ອມດ້ວຍຫົວໜ້າພະແນກ, ອົງການ, ກົມກອງອ້ອມຂ້າງແຂວງ ຕະຫຼອດຮອດພະນັກງານສະພາປະຊາຊົນແຂວງເຂົ້າຮ່ວມ. ໃນໂອກາດນີ້, ທ່ານ ແດງ ປະທຸມທອງ ໄດ້ຂຶ້ນລາຍງານໂດຍຫຍໍ້ວຽກງານສະພາປະຊາຊົນແຂວງໄຊສົມບູນ, ເຊິ່ງໃນໄລຍະຜ່ານມາໄດ້ຈັດຕັ້ງການທາບທາມປະກອບຄຳຄິດຄຳເຫັນຕໍ່ຮ່າງກົດໝາຍທີ່ຈະນຳເຂົ້າຄົ້ນຄວ້າພິຈາລະນາໃນກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ໄດ້ທັງໝົດ 74 ສະບັບ, ສ້າງໃໝ່ 16 ສະບັບ, ປັບປຸງ 58 ສະບັບ. ນອກຈາກນັ້ນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ແລະ ສະມາຊິກສະພາປະຊາຊົນແຂວງ ໄດ້ເປັນເຈົ້າການລົງພົບປະ ແລະ ສຶກສາອົບຮົມການເມືອງແນວຄິດໃຫ້ຜູ້ມີສິດເລືອກຕັ້ງ ໂດຍການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ຜົນສຳເລັດກອງປະຊຸມສະໄໝສາມັນຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 2 ຈຳນວນສອງຄັ້ງ, ລົງຈັດຕັ້ງເຜີຍແຜ່ໄດ້ທັງໝົດ 377 ຈຸດ. ຜູ້ມີສິດປ່ອນບັດເລືອກຕັ້ງໄດ້ເຂົ້າຮ່ວມຮັບຟັງທັງໝົດ 31,634 ເທື່ອຄົນ, ຍິງ 12,972 ເທື່ອຄົນ. ສຳລັບວຽກງານໂຄສະນາກໍ່ສ້າງຕຶກສະພາປະຊາຊົນແຂວງໄຊສົມບູນ ນັບແຕ່ເລີ່ມຕົ້ນຈົນກໍ່ສ້າງຈົນເຖິງປັດຈຸບັນ, ລວມການຈັດຕັ້ງປະຕິບັດໄດ້ທັງໝົດ ທຽບໃສ່ເປີເຊັນລວມຂອງສັນຍາ 37.48 ສ່ວນຮ້ອຍ. ເຫັນວ່າລື່ນແຜນການທີ່ວາງໄວ້ 5.95 ສ່ວນຮ້ອຍ. ພ້ອມນີ້, ວຽກງານດ້ານອື່ນໆກໍຈັດຕັ້ງປະຕິບັດສຳເລັດຕາມຄາດໝາຍ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ຜັດປ່ຽນກັນຂຶ້ນລາຍງານວຽກງານຂອງຕົນໃຫ້ປະທານກອງປະຊຸມໄດ້ຮັບຟັງດ້ວຍຄວາມຮັບຜິດຊອບສູງ. ທັງນີ້ກໍເພື່ອຈະໄດ້ພ້ອມກັນປັບປຸງແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງຂອງແຕ່ລະໜ້າວຽກ ໃຫ້ສາມາດປະຕິບັດສຳເລັດຕາມຄາດໝາຍທີ່ວາງໄວ້. ເຊິ່ງການລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນຄັ້ງນີ້ ກໍເພື່ອຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃນຂົງເຂດວຽກງານການຕ່າງປະເທດ, ບັນດາສົນທິສັນຍາ ແລະ ສັນຍາສາກົນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນພາຄີ, ທັງເປັນການປະຕິບັດຕາມແຜນການເຄື່ອນໄຫວວຽກງານການຕ່າງປະເທດຂອງສະພາແຫ່ງຊາດ ໃນການຊຸກຍູ້ການຈັດຕັ້ງປະຕິບັດໂຄງການລົງທຶນຂະໜາດໃຫຍ່ທີ່ເປັນບຸລິມະສິດຂອງຊາດ, ລັດຖະບານລາວ, ຫວຽດນາມ ແລະ ສະພາການຄຸ້ມຄອງໂຄງການຊ່ວຍເຫຼືອເພື່ອການພັດທະນາ ODA ຢູ່ຕາມເຂດຈຸດສຸມພັດທະນາຫ່າງໄກສອກຫຼີກ ແລະ ບໍລິເວນຊາຍແດນ, ພ້ອມທັງຕິດຕາມຊຸກຍູ້ຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການປຸກອາຄານສະພາປະຊາຊົນຂັ້ນແຂວງໄຊສົມບູນ, ລວມທັງຢ້ຽມຢາມໂຄງການພັດທະນາຈຳນວນໜຶ່ງຢູ່ພາຍໃນແຂວງຕື່ມອີກ. ໃນໂອກາດທີ່ມີຄວາມໝາຍສຳຄັນຄັ້ງນີ້, ທ່ານນາງ ສຸນທອນ ໄຊຍະຈັກ ໄດ້ໃຫ້ຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະນຳຂອງແຂວງຈົ່ງສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າເປັນປົກກະຕິ, ນຳພາຈັດຕັ້ງວຽກງານຂອງສະພາປະຊາຊົນແຂວງ, ໂດຍສະເພາະສືບຕໍ່ຕິດຕາມໂຄງການກໍ່ສ້າງຕຶກອາຄານຂອງສະພາປະຊາຊົນແຂວງໃຫ້ສຳເລັດຕາມຄາດໝາຍທີ່ໄດ້ກຳນົດໄວ້. ສືບຕໍ່ຕິດຕາມບັນດາບໍລິສັດທີ່ມາລົງທຶນພາຍໃນແຂວງໃຫ້ເປັນປົກກະຕິ ແລະ ຕິດຕາມຄ່າແຮງງານລາວທີ່ເຮັດວຽກຢູ່ບັນດາບໍລິສັດໃຫ້ໄດ້ຄ່າແຮງງານທີ່ເໝາະສົມ ໄປຄຽງຄູ່ກັບການປັບປຸງກົງຈັກການຈັດຕັ້ງຂອງບັນດາພະແນກການທີ່ລັດຖະບານ ແລະ ສະພາແຫ່ງຊາດໄດ້ກຳນົດໄວ້ໃຫ້ສຳເລັດຕາມຄາດໝາຍ. ກອງປະຊຸມກວດກາເນື້ອໃນຮອບດ້ານຮ່າງກົດໝາຍຄວາມປອດໄພໄຊເບີ. ເພື່ອເປັນການຄົ້ນຄວ້າວິເຄາະວິໄຈເນື້ອໃນຕ່າງໆຂອງກົດໝາຍຢ່າງລະອຽດເລິກເຊິ່ງ, ຮັບປະກັນຄວາມພ້ອມທາງດ້ານເນື້ອໃນຂອງຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີ ກ່ອນນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 9 ພຶດສະພາຜ່ານມາ ທີ່ເມືອງວັງວຽງ ແຂວງວຽງຈັນ ໄດ້ມີກອງປະຊຸມກວດກາເນື້ອໃນຮອບດ້ານຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີສ້າງໃໝ່ ໂດຍການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ເຂົ້າຮ່ວມມີບັນດາປະທານ ແລະ ຮອງປະທານກຳມາທິການທີ່ກ່ຽວຂ້ອງຂອງສະພາແຫ່ງຊາດ, ຮອງລັດຖະມົນຕີກະຊວງ ແລະ ອົງການທີ່ກ່ຽວຂ້ອງ, ຄະນະທີ່ປຶກສາທາງດ້ານກົດໝາຍຂອງຄະນະປະຈຳສະພາແຫ່ງຊາດ, ຫົວໜ້າ, ຮອງຫົວໜ້າກົມ, ຄະນະພະແນກ ແລະ ພະນັກງານລັດຖະກອນທີ່ກ່ຽວຂ້ອງ. ໃນພິທີ ທ່ານ ສຸວອນ ເລືອງບຸນມີ ກ່າວວ່າ ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນແນໃສ່ ເຮັດໃຫ້ເນື້ອໃນຂອງຮ່າງກົດໝາຍມີຄວາມຄົບຖ້ວນ, ຮັດກຸມ, ຈະແຈ້ງ, ສອດຄ່ອງກັບແນວທາງນະໂຍບາຍ, ລັດຖະທຳມະນູນ ແລະ ກົດໝາຍອື່ນໆທີ່ກ່ຽວຂ້ອງ, ຮັບປະກັນຄວາມປອດໄພໄຊເບີ, ແທດເໝາະກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ສາມາດຈັດຕັ້ງປະຕິບັດໄດ້. ຈາກນັ້ນ, ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ສະເໜີໂດຍຫຍໍ້ກ່ຽວກັບເຫດຜົນ ແລະ ຄວາມຈຳເປັນຂອງການສ້າງກົດໝາຍວ່າດ້ວຍຄວາມປອດໄພໄຊເບີ ແມ່ນເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງການພັດທະນາດ້ານເສດຖະກິດສັງຄົມຂອງປະເທດ, ເຮັດໃຫ້ການຄຸ້ມຄອງເຕັກໂນໂລຊີ, ຂໍ້ມູນຂ່າວສານ ແລະ ການສື່ສານ ທັນກັບສະພາບການປ່ຽນແປງໃນແຕ່ລະໄລຍະ ແລະ ເພື່ອໃຫ້ສອດຄ່ອງກັບສົນທິສັນຍາສາກົນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ. ກົດໝາຍສະບັບນີ້ຍັງມີຄວາມສຳຄັນໃນການສ້າງກົນໄກໃນການຄຸ້ມຄອງ ແລະ ປົກປ້ອງຂໍ້ມູນຂ່າວສານ, ຮັບປະກັນສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ໃຊ້ບໍລິການ ໃຫ້ໄດ້ຮັບຄວາມເປັນທຳ ແລະ ປອດໄພ, ພ້ອມທັງສ້າງພື້ນຖານທາງກົດໝາຍໃນການແຕ່ງຕັ້ງ ແລະ ເຄື່ອນໄຫວຂອງລະບົບປະຕິບັດການຄວາມປອດໄພໄຊເບີແຫ່ງຊາດ ແລະ ຍົກປະສິດທິຜົນ, ປະສິດທິພາບກົນໄກປະສານງານໃນການຕອບໂຕ້ເຫດສຸກເສີນໄຊເບີທີ່ຮ້າຍແຮງ. ນອກຈາກນີ້ຍັງມີຄວາມຈຳເປັນໃນການກຳນົດມາດຕະການປ້ອງກັນຕອບໂຕ້ເຫດການສຸກເສີນ ແລະ ກູ້ຄືນລະບົບໃນກໍລະນີເກີດໄພຄຸກຄາມໄຊເບີ, ສ້າງຂອບເຂດທາງກົດໝາຍສຳລັບການຂຶ້ນທະບຽນຄວາມປອດໄພໄຊເບີ ແລະ ການດຳເນີນທຸລະກິດຄວາມປອດໄພໄຊເບີ, ກຳນົດສິດ ແລະ ພັນທະຂອງຜູ້ຂຶ້ນທະບຽນຄວາມປອດໄພໄຊເບີ, ຜູ້ໃຫ້ບໍລິການ ແລະ ຜູ້ໃຊ້ບໍລິການດ້ານຄວາມປອດໄພໄຊເບີ, ພ້ອມທັງສ້າງກົນໄກໃນການຄຸ້ມຄອງ ແລະ ກວດກາວຽກງານຄວາມປອດໄພໄຊເບີ, ຈະຊ່ວຍໃນການຈັດຕັ້ງປະຕິບັດວຽກງານຄວາມປອດໄພໄຊເບີມີປະສິດທິພາບ ແລະ ປະສິດທິຜົນ, ປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ທ່ານຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານໃຫ້ຮູ້ຕື່ມອີກວ່າ, ຫາກກົດໝາຍສະບັບນີ້ຖືກຮັບຮອງ ແລະ ປະກາດໃຊ້ ຈະເປັນເຄື່ອງມືອັນສຳຄັນໃນການຮັບປະກັນຄວາມໝັ້ນຄົງຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມໃນຍຸກດິຈິຕອນ, ເປັນກົນໄກສຳຄັນໃນການສົ່ງເສີມການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການສ້າງສະພາບແວດລ້ອມທາງດິຈິຕອນທີ່ປອດໄພ, ໜ້າເຊື່ອຖື ແລະ ເອື້ອອຳນວຍຕໍ່ການຫັນເປັນເສດຖະກິດດິຈິຕອນ, ຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ກ້າວໄປສູ່ການເປັນປະເທດທີ່ມີຄວາມພ້ອມໃນການຮັບມືກັບຄວາມສ່ຽງ ແລະ ໂອກາດໃນໂລກດິຈິຕອນທີ່ກຳລັງເຕີບໃຫຍ່ຂະຫຍາຍຕົວຢ່າງວ່ອງໄວ. ຜູ້ເຂົ້າຮ່ວມໄດ້ເປັນເຈົ້າການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນຮ່າງກົດໝາຍສະບັບນີ້ຢ່າງມີຈຸດສຸມ, ມີລັກສະນະ, ຫຼັກການ ແລະ ມີຄຳເຫັນລົງເລິກແຕ່ລະພາກ, ໝວດ, ມາດຕາ. ໃນນັ້ນມີຫຼາຍເນື້ອໃນ ໂຂງຫຼາຍມາດຕາ ໄດ້ຮັບການປັບປຸງໃຫ້ມີຄວາມຄົບຖ້ວນ, ຮັດກຸມ ແລະ ຊັດເຈນກວ່າເກົ່າ. ລັດຖະມົນຕີກະຊວງແຜນການ ແລະ ການລົງທຶນ ລົງຊຸກຍູ້ຕິດຕາມຄວາມຄືບໜ້າການກໍ່ສ້າງໂຮງງານຂ້າສັດທັນສະໄໝ. ທ່ານ ເພັດພົມ ພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມຄະນະ ໄດ້ລົງຊຸກຍູ້ຕິດຕາມຄວາມຄືບໜ້າໂຄງການກໍ່ສ້າງໂຮງງານຂ້າສັດທັນສະໄໝຂອງບໍລິສັດຄຸນເຊິງສາກົນລາວ ຈຳກັດ ທີ່ບ້ານສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 9 ພຶດສະພາຜ່ານມາ, ເຊິ່ງໂຄງການກໍ່ສ້າງໂຮງງານຂ້າສັດທັນສະໄໝ ມີເນື້ອທີ່ທັງໝົດ 48 ເຮັກຕາ ແລະ ຂະໜາດຂອງໂຮງງານກວ້າງ 68 ແມັດ, ຍາວ 258 ແມັດ, ລວມເນື້ອທີ່ 17,544 ຕາແມັດ, ມູນຄ່າການລົງທຶນທັງໝົດ 500 ລ້ານໂດລາ. ເປັນໂຄງການຄົບວົງຈອນທີ່ລວບລວມເອົາການລ້ຽງງົວພັນຊີ້ນ, ການຂ້າສັດ, ການປຸງແຕ່ງ ແລະ ການຈຳໜ່າຍຜະລິດຕະພັນງົວພັນຊີ້ນ. ນອກຈາກການຂ້າງົວພັນຊີ້ນ, ໂຄງການຍັງມີສ່ວນຮ່ວມໃນການຂັບເຄື່ອນຕ່ອງໂສ້ອຸດສາຫະກຳຫຼາຍປະເພດ, ລວມທັງການປັບປຸງແນວພັນງົວພັນຊີ້ນ, ການຂະຫຍາຍພັນ, ການລ້ຽງງົວພັນຊີ້ນແບບວິທະຍາສາດ, ການລ້ຽງສັດແບບອຸດສາຫະກຳ, ການປັບປຸງແນວພັນຫຍ້າສຳລັບສັດໃນທ້ອງຖິ່ນ, ການໝັກສາລີສົດເພື່ອອຸດສາຫະກຳ, ການປູກພືດທີ່ໄດ້ມາດຕະຖານ, ການຫັນປ່ຽນຜະລິດຕະພັນກະສິກຳສ່ວນເກີນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນອາຫານສັດ ແລະ ຜະລິດຕະພັນປຸງແຕ່ງກະສິກຳທີ່ເປັນເອກະລັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຟືອງເຂົ້າ, ເສດມັນຕົ້ນ, ກ້ານ ແລະ ໃບຂອງຕົ້ນອ້ອຍ. ປັດຈຸບັນໂຄງການໄດ້ກໍ່ສ້າງຫຼັກ ແລະ ລະບົບປິດລ້ອມຂອງໂຄງການສຳເລັດ, ເຊິ່ງພວມເລັ່ງກໍ່ສ້າງເສັ້ນທາງ ແລະ ທໍ່ລະບາຍນ້ຳເຂດອ້ອມໂຮງງານໃຫ້ສຳເລັດ. ປະກາດແຕ່ງຕັ້ງອະທິການບໍດີ ແລະ ຄະນະບໍດີມະຫາວິທະຍາໄລແຫ່ງຊາດ. ພິທີປະກາດແຕ່ງຕັ້ງອະທິການບໍດີ ແລະ ຄະນະບໍດີມະຫາວິທະຍາໄລແຫ່ງຊາດ ໄດ້ຈັດຂຶ້ນໃນວັນທີ 9 ພຶດສະພາຜ່ານມາ ທີ່ມະຫາວິທະຍາໄລແຫ່ງຊາດ ເປັນກຽດເຂົ້າຮ່ວມຂອງທ່ານ ພຸດ ສິມມະລາວົງ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາຫົວໜ້າກົມ, ຮອງກົມ, ພ້ອມດ້ວຍແຂກຖືກເຊີນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ທົງສັກ ກຸມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງທ່ານນາຍົກລັດຖະມົນຕີ ສະບັບເລກທີ 252/253 ແລະ 253 ລົງວັນທີ 30 ເມສາ 2025 ວ່າດ້ວຍການແຕ່ງຕັ້ງອະທິການບໍດີ, ຄະນະບໍດີມະຫາວິທະຍາໄລແຫ່ງຊາດ, ໂດຍຕົກລົງແຕ່ງຕັ້ງທ່ານ ເດຊານຸລາດ ແສນດວງເດດ ເປັນອະທິການບໍດີ ແລະ ທ່ານ ສີທອງ ທອງມະນີວົງ ເປັນຄະນະບໍດີຄະນະວິທະຍາສາດປ່າໄມ້. ໃນໂອກາດນີ້, ທ່ານ ພຸດ ສິມມະລາວົງ ໄດ້ໃຫ້ກຽດຂຶ້ນມອບດຳລັດຂອງທ່ານນາຍົກລັດຖະມົນຕີ ໃຫ້ທ່ານ ເດຊານຸລາດ ແສນດວງເດດ ແລະ ທ່ານ ສີທອງ ທອງມະນີວົງ, ພ້ອມທັງໃຫ້ກຽດໂອ້ລົມເນັ້ນໜັກຕໍ່ບັນດາທ່ານທີ່ຖືກແຕ່ງຕັ້ງ ໃຫ້ສືບຕໍ່ເອົາໃຈໃສ່ປະຕິບັດຕາມພາລະບົດບາດຂອງຕົນຕາມທີ່ພັກລັດມອບໝາຍໃຫ້ ເພື່ອເຮັດໃຫ້ການສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຕີບໃຫຍ່ຂະຫຍາຍຕົວຍິ່ງໆຂຶ້ນ. ມອບຮັບໂຄງການຄຸ້ມຄອງພົນລະເມືອງລາວລະບົບບັດປະຈຳຕົວ. ພິທີມອບຮັບໂຄງການຄຸ້ມຄອງພົນລະເມືອງລາວ ລະບົບບັດປະຈຳຕົວໄລຍະທີ 1 ໄດ້ຈັດຂຶ້ນເມື່ອບໍ່ດົນມານີ້, ເຊິ່ງມີທ່ານ ພົນໂທ ຄຳກິ່ງ ໂພຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານ ລາຊະໂລ ວາລາດີ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາລີ, ມີທ່ານ ລາຊໂລ ໂກວັດ ປະທານກຸ່ມບໍລິສັດພອນຊິສເຕັມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພົນໂທ ຄຳກິ່ງ ໂພຍຫຼ້າມະນີວົງ ກ່າວວ່າ, ໂຄງການຄຸ້ມຄອງພົນລະເມືອງລະບົບບັດປະຈຳຕົວໄລຍະທີ 1 ໄດ້ນຳໃຊ້ງົບປະມານເງິນກູ້ຈາກລັດຖະບານຮົງກາລີ 25 ລ້ານໂດລາສະຫະລັດ ມາພັດທະນາຍົກລະດັບການຄຸ້ມຄອງວຽກງານສຳມະໂນ ແລະ ບັດປະຈຳຕົວຢູ່ລາວ ໃຫ້ມີຄວາມກ້າວໜ້າທັນສະໄໝ, ເຊິ່ງໂຄງການໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2017. ກະຊວງໄປສະນີ ແລະ ກໍ່ສ້າງ ໄດ້ມອບໝາຍໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນຫົວໜ່ວຍຈັດຕັ້ງປະຕິບັດໂຄງການ ຮ່ວມກັບບໍລິສັດພອນຊິສເຕັມ ໄດ້ແບ່ງເປັນ 10 ໄລຍະໃນການຈັດຕັ້ງປະຕິບັດ ຄື ໄລຍະກະກຽມ, ໄລຍະສຳຫຼວດບັນດາຄວາມຮຽກຮ້ອງຕ້ອງການຂອງໂຄງການ, ໄລຍະວິເຄາະກົດໝາຍ, ອອກແບບລະບົບ ແລະ ຊອບແວ, ໄລຍະປັບປຸງບູລະນະພື້ນຖານໂຄງລ່າງ ແລະ ນຳເຂົ້າສູນຂໍ້ມູນ, ໄລຍະພັດທະນາຊອບແວ, ໄລຍະກໍ່ສ້າງ ແລະ ປັບປຸງບູລະນະຫ້ອງການໃນຂອບເຂດທົ່ວປະເທດ, ໄລຍະນຳເຂົ້າເຄື່ອງພິມບັດປະຈຳຕົວ ແລະ ພາຫະນະຮັບໃຊ້ເກັບກຳຂໍ້ມູນພົນລະເມືອງ, ໄລຍະນຳເຂົ້າບັນດາຊຸດອຸປະກອນເກັບກຳຂໍ້ມູນສຳລັບທົ່ວປະເທດ, ໄລຍະຝຶກອົບຮົມບຸກຄະລາກອນຜູ້ຮັບຜິດຊອບວຽກງານໃນຂອບເຂດທົ່ວປະເທດ ແລະ ໄລຍະປິດ ແລະ ຮັບປະກັນໂຄງການ. ໂຄງການນອກຈາກເປັນການພັດທະນາລະບົບຄຸ້ມຄອງພົນລະເມືອງລາວໃຫ້ມີຄວາມທັນສະໄໝ, ເກັບກຳຂໍ້ມູນຂອງພົນລະເມືອງໄດ້ທົ່ວປະເທດຢ່າງເປັນລະບົບແລ້ວ, ຖານຂໍ້ມູນກໍມີຄວາມປອດໄພ ຮັບປະກັນໃຫ້ແກ່ວຽກງານການເກັບຂໍ້ມູນຍາວນານ ແລະ ລະບົບຊອບແວຮອບດ້ານ ເຊັ່ນ ຊອບແວສຳມະໂນຄົວ, ບັດປະຈຳຕົວ ແລະ ອາຊີບ, ພາຫະນະພິເສດ, ເຊິ່ງຈະຊ່ວຍໃຫ້ເຈົ້າໜ້າທີ່ສາມາດຄຸ້ມຄອງບັນດາໜ້າວຽກວິຊາສະເພາະໄດ້ຢ່າງມີປະສິດທິພາບ. ນອກນີ້, ການພັດທະນາລະບົບຄຸ້ມຄອງພົນລະເມືອງລາວຍັງມີລັກສະນະຮອງຮັບການເຊື່ອມໂຍງເຊື່ອມຕໍ່ກັບພາກສ່ວນຕ່າງໆ, ສາມາດນຳໄປພັດທະນາຕໍ່ຍອດໃຫ້ລະບົບມີຄວາມກ້າວໜ້າຂຶ້ນຕື່ມໃນອະນາຄົດ. ນະຄອນຫຼວງວຽງຈັນ ແຂວງເງະອານ ສືບຕໍ່ເພີ່ມທະວີການຮ່ວມມືຫຼາຍຂົງເຂດ. ກອງປະຊຸມພົບປະ ແລະ ພິທີເຊັນບົດບັນທຶກການຮ່ວມມືລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປະຊາຊົນແຂວງເງະອານ ແລະ ລະຫວ່າງສະພາປະຊາຊົນນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາປະຊາຊົນແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2025 ຫາ 2028 ໄດ້ຈັດຂຶ້ນໃນວັນທີ 12 ພຶດສະພາ ປີ 2025 ທີ່ແຂວງເງະອານ. ຮ່ວມລົງນາມຝ່າຍລາວ ໂດຍທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຝ່າຍຫວຽດນາມ ໂດຍທ່ານ ຟຸງແທງວິງ ຮອງປະທານຄະນະກຳມະການປະຊາຊົນແຂວງເງະອານ ແລະ ທ່ານ ຫງວຽນ ນາມດິງ ຮອງປະທານສະພາປະຊາຊົນແຂວງເງະອານ. ເຊິ່ງມີທ່ານ ອະນຸພາບ ຕຸນນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ຫງວຽນ ດຶກຈຸງ ເລຂາພັກແຂວງເງະອານ ພ້ອມດ້ວຍຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ແລະ ແຂວງເງະອານເຂົ້າຮ່ວມ. ເຊັນບົດບັນທຶກການຮ່ວມມືສອງຝ່າຍຄັ້ງນີ້ ມີຫຼາຍຂົງເຂດວຽກງານທີ່ສອງຝ່າຍຈະສືບຕໍ່ເພີ່ມທະວີການພົວພັນຮ່ວມມືໃຫ້ເກີດດອກອອກຜົນ ຄື ອັນທີໜຶ່ງ ຂົງເຂດການເມືອງ ແລະ ການຕ່າງປະເທດ, ສອງຝ່າຍຈະເພີ່ມທະວີການຈັດຕັ້ງການພົບປະແລກປ່ຽນຄະນະຜູ້ແທນຂັ້ນສູງ, ສົມທົບປະຕິບັດບັນດາການເຄື່ອນໄຫວແລກປ່ຽນ ແລະ ຖອດຖອນບົດຮຽນໃນການກໍ່ສ້າງກົນໄກຄຸ້ມຄອງລັດ, ການຈັດຕັ້ງ ແລະ ການເຄື່ອນໄຫວຂອງສະພາປະຊາຊົນ, ປະສົບການໃນການປະດິດສ້າງເນື້ອໃນ ແລະ ວິທີການເຄື່ອນໄຫວຂອງອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ. ອັນດັບສອງ ຂົງເຂດການລົງທຶນ ແລະ ການຄ້າ, ສອງຝ່າຍເພີ່ມທະວີສືບຕໍ່ແລກປ່ຽນໃນການແບ່ງປັນຂໍ້ມູນຂ່າວສານກ່ຽວກັບໂອກາດໃນການລົງທຶນ ແລະ ແນວທາງນະໂຍບາຍ ເພື່ອດຶງດູດການລົງທຶນຂອງແຕ່ລະຝ່າຍ, ສ້າງເງື່ອນໄຂອຳນວຍຄວາມສະດວກ ເພື່ອຊຸກຍູ້ການຮ່ວມມືໃນຂົງເຂດຕ່າງໆ, ພິເສດແມ່ນໃນຂົງເຂດການຄ້າ, ກະສິກຳ, ປຸງແຕ່ງຜະລິດຕະພັນການກະເສດ, ຊ່ວຍເຫຼືອຖ່າຍໂອນດ້ານເຕັກໂນໂລຊີ. ອັນດັບສາມ ກ່ຽວກັບວັດທະນະທຳ, ກິລາ ແລະ ການທ່ອງທ່ຽວ, ການແລກປ່ຽນປະຊາຊົນ, ສອງຝ່າຍຕ້ອງເພີ່ມທະວີການແລກປ່ຽນ ແລະ ຮ່ວມມືດ້ານວັດທະນະທຳ, ກິລາ, ເສີມຂະຫຍາຍການສົ່ງເສີມ ແລະ ພັດທະນາເສັ້ນທາງທ່ອງທ່ຽວ ແລະ ອັນດັບສີ່ ວຽກງານສຶກສາ ແລະ ການຝຶກອົບຮົມ. ແຂວງເງະອານຈະຊ່ວຍບຳລຸງສ້າງແຫຼ່ງຊັບພະຍາກອນມະນຸດໃຫ້ນະຄອນຫຼວງວຽງຈັນຕາມຄາດໝາຍປະຈຳປີ, ໃນນັ້ນມີການບຳລຸງສ້າງພາສາຫວຽດນາມ ແລະ ບຳລຸງສ້າງວິຊາສະເພາະຂັ້ນມະຫາວິທະຍາໄລ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນ ແລະ ອາເມລິກາຖະແຫຼງການຮ່ວມ ກ່ຽວກັບການເຈລະຈາດ້ານເສດຖະກິດການຄ້າ. ໃນວັນທີ 12 ພຶດສະພາທີ່ຜ່ານມາ, ຈີນ ແລະ ອາເມລິກາ ໄດ້ອອກຖະແຫຼງການຮ່ວມກ່ຽວກັບການເຈລະຈາທາງດ້ານເສດຖະກິດການຄ້າທີ່ຈັດຂຶ້ນຢູ່ນະຄອນເຊີແນວ ປະເທດສະວິດ. ສອງຝ່າຍໄດ້ໃຫ້ຄຳໝັ້ນສັນຍາຈະປະຕິບັດມາດຕະການຕ່າງໆ ກ່ອນວັນທີ 14 ພຶດສະພານີ້. ອາເມລິກາຈະຍຸຕິການເກັບພາສີເພີ່ມ 24 ສ່ວນຮ້ອຍຕໍ່ສິນຄ້ານຳເຂົ້າຈາກປະເທດຈີນ ທີ່ກຳນົດໄວ້ຕາມຄຳສັ່ງຝ່າຍບໍລິຫານຂອງອາເມລິກາ ສະບັບເລກທີ 14257 ທີ່ປະກາດໃນວັນທີ 2 ເມສາ 2025 ພາຍໃນເວລາ 90 ວັນ, ແຕ່ຍັງຮັກສາພາສີເພີ່ມ 10 ສ່ວນຮ້ອຍຕໍ່ສິນຄ້າທີ່ນຳເຂົ້າຈາກປະເທດຈີນ. ພ້ອມກັນນັ້ນຈະຍົກເລີກພາສີເພີ່ມຕໍ່ສິນຄ້ານຳເຂົ້າຈາກປະເທດຈີນ ຕາມຄຳສັ່ງຝ່າຍບໍລິຫານສະບັບເລກທີ 14259 ແລະ 14266 ຕື່ມອີກ. ສ່ວນຈີນຈະປັບປຸງພາສີຕໍ່ສິນຄ້າທີ່ນຳເຂົ້າຈາກສະຫະລັດອາເມລິກາຢ່າງເທົ່າທຽມ. ພ້ອມກັນນັ້ນຈະຍົກເລີກມາດຕະການຕອບໂຕ້ທີ່ບໍ່ເປັນການເກັບພາສີເພີ່ມ. ຫຼັງຈາກປະຕິບັດມາດຕະການເຫຼົ່ານີ້, ສອງຝ່າຍຈະສ້າງກົນໄກທີ່ກ່ຽວຂ້ອງເພື່ອສືບຕໍ່ປຶກສາຫາລືກ່ຽວກັບການພົວພັນດ້ານເສດຖະກິດການຄ້າລະຫວ່າງສອງຝ່າຍ. ອົດສະຕາລີຮຽກຮ້ອງໃຫ້ປະຊາຊົນໄປສັກວັກຊີນໄຂ້ຫວັດໃຫຍ່. ເມື່ອບໍ່ດົນມານີ້, ທາງການອົດສະຕາລີຮຽກຮ້ອງໃຫ້ປະຊາຊົນເລັ່ງສັກວັກຊີນປ້ອງກັນໄຂ້ຫວັດໃຫຍ່ ພາຍຫຼັງທີ່ມີຈຳນວນຄົນເຈັບເພີ່ມຂຶ້ນທົ່ວປະເທດ. ຂໍ້ມູນລ່າສຸດຂອງກົມອະນາໄມ ແລະ ເບິ່ງແຍງດູແລຜູ້ອາຍຸສູງຂອງລັດຖະບານອົດສະຕາລີເປີດເຜີຍວ່າ ມີຄົນເຈັບເປັນພະຍາດໄຂ້ຫວັດໃຫຍ່ທີ່ຢືນຢັນແລ້ວ 70,000 ກວ່າຄົນໃນອົດສະຕາລີ ນັບແຕ່ຕົ້ນປີ 2025 ເຊິ່ງມີ 2,000 ກວ່າຄົນນັບແຕ່ຕົ້ນເດືອນພຶດສະພາ, ໂດຍຈຳນວນປະຊາກອນດັ່ງກ່າວ ມີຊາວອົດສະຕາລີອາຍຸ 0 ຫາ 4 ປີ ແລະ 5 ຫາ 9 ປີ ເປັນກຸ່ມທີ່ໄດ້ຮັບຜົນກະທົບຫຼາຍທີ່ສຸດ, ໂດຍຄິດເປັນ 22.7 ສ່ວນຮ້ອຍຂອງຈຳນວນຄົນເຈັບທັງໝົດ. ຂ່າວລະບຸວ່າໃນທ້າຍເດືອນພຶດສະພາ 2024 ອົດສະຕາລີມີຄົນເຈັບພະຍາດໄຂ້ຫວັດໃຫຍ່ຈຳນວນ 70,000 ກວ່າຄົນ, ໂດຍອົດສະຕາລີມີລາຍງານຄົນເຈັບໄຂ້ຫວັດໃຫຍ່ສູງແບບບໍ່ເຄີຍມີມາກ່ອນ ຢູ່ທີ່ 300,000 ກວ່າຄົນ ແລະ ເສຍຊີວິດຫຼາຍກວ່າ 1,000 ຄົນ. ຈຳນວນຄົນເຈັບທີ່ເພີ່ມຂຶ້ນໃນໄລຍະໃກ້ເຂົ້າລະດູໜາວຂອງອົດສະຕາລີ ເຮັດໃຫ້ອົງການການແພດຕ້ອງອອກມາປະກາດເຕືອນປະຊາຊົນຮີບໄປສັກວັກຊີນ. ພະຍາກອນອາກາດປະຈຳວັນທີ 14 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ແຂວງພາກກາງລົງຫາພາກໃຕ້, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 14 ຫາ 7 ໂມງຂອງວັນທີ 15 ພຶດສະພາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35 ສ່ວນຮ້ອຍ, ອຸນຫະພູມລະຫວ່າງ 12 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ໂດຍສະເພາະແຂວງຫຼວງນ້ຳທາ ແລະ ບໍ່ແກ້ວ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 19 ຫາ 32 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 26 ຫາ 34 ອົງສາ. ພາກກາງ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 34 ອົງສາ. ພາກໃຕ້ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 36 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.